ສະບາຍດີ FC ໝົດສູ່ຜູ້ສູ່ຄົນເນາະ. ມື້ນີ້ກະຊິມາເລົ່າເລື່ອງຜີຫຼອກເນາະ, ຜີຫຼອກໝູ່ຂ້ອຍຕອນເພິ່ນໄປຕໍ່ໄກ່ເນາະ. ອັນນີ້ເປັນເລື່ອງຈິງ ແລະ ເກີດຂຶ້ນຈິງກັບໝູ່ຂ້ອຍຊ່ວງປີກາຍນີ້ເນາະ. ກໍຄືໝູ່ຂ້ອຍໄປເຢື້ອງປາ ບໍ່ແມ່ນ ໄປຕໍ່ໄກ່ຫັ້ນເນາະ, ໄປຕໍ່ໄກ່ ກໍຄືຕໍ່ໄກ່ກໍຄືແບບໄປປ່າຫັ້ນນະເນາະ, ໄປປ່າແລ້ວກໍຖືປືນແກັບ ແລ້ວກໍຖືໄກ່ໂຕໜຶ່ງເນາະ, ກໍໄກ່ຕໍ່ຫັ້ນແຫຼະເນາະ, ໄປຕໍ່ໄກ່ຢູ່ໃກ້ໆບ້ານເນາະ, ກໍຄືບ້ານໃນບ້ານນັ້ນມີຜີປ່າຊ້າເນາະ, ແຕ່ໄກ່ຍັງຫຼາຍໆຢູ່ຫັ້ນ, ແຕ່ໝູ່ຂ້ອຍຕັດສິນໃຈໄປຕໍ່ໄກ່ຢູ່ໃກ້ໆປ່າ ຄືປ່ານັ້ນເນາະ, ປ່າຂອງຜີປ່າຊ້າເນາະ. ອັນນີ້ມັນເກີດຂຶ້ນຈິງ ເລື່ອງຂຶ້ນຈິງເນາະ. ກໍຄືເພິ່ນໄປຕໍ່ໄກ່ນັ້ນ ເພິ່ນກໍເອົາໄກ່ຜູ້ຂອງເພິ່ນນັ້ນໂຕໜຶ່ງເນາະ, ເພິ່ນໄປຕໍ່ ແລ້ວເພິ່ນກໍຖືປືນແກັບກຽມເຄື່ອງຄັກແນ່ເນາະ. ໃນຄືນນັ້ນ ໃນມື້ນັ້ນປະມານ 3 ໂມງແລງນີ້ແຫຼະ ເພິ່ນວ່າເນາະ. ຜີຫຼອກຢູ່ຜີປ່າຊ້າມີຈິງເນາະ, ອັນນີ້ເລື່ອງຈິງເນາະ. ເພິ່ນເອົາໄກ່ໄປ ເພິ່ນເອົາໄກ່ໄປຕໍ່ ແລ້ວເພິ່ນກໍເຮັດຮ້າງເນາະ, ເຮັດຮ້າງບ່ອນຢູ່ນະ, ບ່ອນຢູ່ກະໄກຈາກໄກ່ເນາະ ປະມານ 5 ແມັດ 6 ແມັດນີ້ແຫຼະ. ແລ້ວເພິ່ນກໍເອົາໄກ່ປະຜູກໄວ້ໝ່ອງນັ້ນເນາະ, ໄກ່ກຳລັງຂັນເນາະ, ຂັນອອກ ຂັນປັບເນາະ, ແລ້ວກໍຍິນສຽງຂັນຕອບເນາະ, ເພິ່ນວ່າເນາະ, ຍິນສຽງຂັນຕອບແບບແປກໆເນາະ. ແລ້ວເພິ່ນກໍແປກໆເດ້ ເພິ່ນກໍ ໄກ່ເພິ່ນກໍຂັນອີກ ເພິ່ນກໍເບິ່ງເນາະ, ບໍ່ເຫັນມີໂຕອີ່ຫຍັງເລີຍຫັ້ນ, ບໍ່ເຫັນມີໂຕອີ່ຫຍັງ. ຈັກໜ້ອຍກໍມີສຽງ ຈັກໜ້ອຍກໍມີເຫັນໄກ່ໂຕຈິງມາເນາະ, ເພິ່ນກໍຍິງເນາະ, ຍິງຕ່ຳ ເພິ່ນກໍໄດ້ໂຕໜຶ່ງເນາະ. ເພິ່ນກໍໄດ້ໂຕໜຶ່ງແລ້ວ ປະມານ ເພິ່ນກໍນັ່ງຖ້າ ບັດນີ້ນັ່ງຖ້າດົນ ຄືບໍ່ມີໄກ່ຫວາ ເພິ່ນວ່າ. ຖ້າປະມານໄດ້ 1 ຊົ່ວໂມງ ຈົນຮອດ 5 ໂມງແລງນີ້ນະ, ຄ່ຳໆເນາະ, ຄ່ຳໆເນາະ. ບັດນີ້ບັງເອີນມື້ນັ້ນກໍຖືກກົງກັບມື້ວັນສິນອີກເນາະ, ເພິ່ນກໍຕໍ່ຄັກຕໍ່ແນ່. ບັດນີ້ໄກ່ເພິ່ນກໍຂັນຕໍ່ ຂັນຕໍ່ ຕໍ່ ຕໍ່ ບັດນີ້ຕອກ ແລ້ວກໍມິດ ບໍ່ຍິງ ມີໄກ່ຫຍັງມາ. ແລ້ວດົນໆໄປກໍຍິນສຽງໄກ່ ຄ້າຍໆຄືໄກ່ເນາະ ເພິ່ນວ່າເນາະ, ໄກ່ຕອບແບບສຽງແບບຫຼອນໆ ເພິ່ນວ່າ. ສຽງກໍຊິວ່າຟັງກໍບໍ່ແມ່ນໄກ່ເນາະ, ຟັງໄປຟັງມາທາງຊ້າຍ ຟັງໄປຟັງມາທາງຂວາອີກ, ຟັງໄປຟັງມາກໍພັດວ່າທາງຫຼັງ ເພິ່ນວ່າເນາະ. ຍິນສຽງຄືໄກ່ຂັນຕອບທາງຫຼັງ. ບັດນີ້ເພິ່ນກໍ ໄກ່ຢູ່ໃສນໍ ເພິ່ນກໍວ່າ. ເພິ່ນກໍນັ່ງຟັງແຫຼະ ນັ່ງຟັງແລ້ວເພິ່ນກໍຕັ້ງສະຕິແຫຼະ ຕັ້ງສະຕິຍິງແຫຼະ ຊິຍິງ ເພິ່ນວ່າ ຊິຍິງ ຕ້ອງມີໄກ່ມາ. ບັດນີ້ມາ ບັດນີ້ເຫັນກົກໄມ້ມັນສັ່ນເນາະ ສັ່ນ ແລ້ວເພິ່ນກໍຂົນລຸກ ບັດນີ້ລຸກ ລຸກ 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 ເພິ່ນຂົນລຸກຫຼອນ ບັດນີ້ເຫັນກົກໄມ້ມັນສັ່ນ ສັ່ນຂຶ້ນ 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 ມາບັດນີ້ໃກ້ຂຶ້ນ ໃກ້ຂຶ້ນ ໃກ້ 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 ໃກ້ຈຳໃກ້ ໃກ້ຈຳໃກ້ເນາະ ເພິ່ນວ່າໄດ້ຍິນເນາະ. ແລ້ວກໍໄດ້ຍິນຄືຄົນໄຫ້ ບັດນີ້ເອົາແລ້ວ ບັດນີ້ຍິນສຽງຄືຄົນໄຫ້ ໄຫ້ງາກໆ ໄຫ້ຄືແບບຄືໄກ່. ຟັງໄປຟັງມາຄືຍິນມີສຽງຄົນໂສກັນ ບັດນີ້ ຟັງໄປຟັງມາຄືມີສຽງຄົນໂສກັນ. ເອົ້າ ໃຜມາໂສກັນແຖວນີ້ ເພິ່ນວ່າອີກແລ້ວ ບັດນີ້ ເພິ່ນກໍເອົາປືນແກັບເອົາໄວ້ເນາະ, ເພິ່ນເອົາໄວ້ປືນແກັບ ເພິ່ນກໍເກັບເອົາໄວ້ ຖ້າຈັກໜ້ອຍກ່ອນ ເພິ່ນວ່າ. ແລ້ວພໍສັກພັກໜຶ່ງ ກໍໄດ້ຍິນສຽງຄືໄກ່ຂັນໃກ້ໆນັ້ນ ເບິ່ງໄກ່ກໍບໍ່ມີ ອີ່ຫຍັງກໍໃສວ່າໄກ່ມັນນະ ເບິ່ງກໍບໍ່ມີ. ແລ້ວກໍນັ່ງຖ້າ ກໍຍິນເຫັນແບບກົກໄມ້ກໍສັ່ນ ແລ້ວກໍມີລົມ ບັດນີ້ ລົມເປົ່າອ່ອນໆ ອ່ອນໆ ເພິ່ນວ່າເນາະ. ຂົນເພິ່ນລຸກງວາບ ງວາບ ງວາບເລີຍເນາະ ອ່ອນໆ ອ່ອນໆ ຂົນອ່ອນໆເນາະ ລົມ ບັດນີ້ ບັດນັ້ນມາ ບັດນີ້ກໍຍິນຄືສຽງຄົນໄຫ້ ແບບອູດ ອູດ ອູດ ມັນຄືສຽງຄົນໄຫ້ ແລ້ວກໍມີສຽງໂສກັນແປບໆໆໆເນາະ. ມາບັດນີ້ກໍຟັງໄປຟັງມາ ຍິນສຽງແບບຄົນຍ່າງຕຶບ ຕຶບ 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 ເພິ່ນວ່າເນາະ ຕຶບ ຈັດ ຕຶບ ຈັດ ຍິນສຽງແບບລົບກວນເທົ່ານັ້ນແຫຼະ. ມາບັດນີ້ເພິ່ນກໍ ຫ້ວຍ ໃກ້ຈຳໃກ້ ໃກ້ຈຳໃກ້ມາ ບັດນີ້ຍິນສຽງຄົນໄຫ້ ບັດນີ້ຄືຄ້າຍຄົນໄຫ້ ຫຼອນ ໄຫ້ບໍ່ຄືໄຫ້ກໍບໍ່ໄຫ້ ຄືຄົນນີ້ ຄ້າຍໆຄືໄກ່ຫຼອກຫັ້ນແຫຼະ ເພິ່ນວ່າ ໄຫ້ຄືໄກ່. ບັດນີ້ ເອົ້າ ແມ່ນແນວໃດວະ ເພິ່ນວ່າ ເພິ່ນກໍຟ້າວຈັບໄກ່ເພິ່ນເນາະ ເພິ່ນກໍຟ້າວຈັບໄກ່ເພິ່ນ ໄກ່ເພິ່ນຕໍ່ແລ້ວກໍໄປເລີຍ. ບັດນີ້ເພິ່ນກໍໜີເລີຍບັດນີ້ເນາະ ຟ້າວເມືອ. ດີແຕ່ວ່າເພິ່ນກໍໄດ້ຖ່າຍວິດີໂອໄວ້ເນາະ ຖ່າຍວິດີໂອ ໃນຄລິບໜຶ່ງມີຢູ່ເນາະ ແຕ່ວ່າບໍ່ໄດ້ເອົາລົງເນາະ. ໃນຄລິບໜຶ່ງເພິ່ນວ່າເອົາລົງ ໄກ່ໄດ້ຍິນສຽງຫັ້ນນະ ຟ້າວ. ບັດນີ້ເພິ່ນກໍຍ່າງໄປຍ່າງເມືອ. ບັດນີ້ໄກຈາກບ່ອນເພິ່ນຍ່າງເມືອ ເພິ່ນໄກຈາກບ່ອນປ່າຫັ້ນນະ ປ່າຜີປ່າສາດຫັ້ນນະ ຄືແບບຍິນສຽງໝາເຫົ່າ ແບບຫອນໆ ມັນເຫົ່າດອກ ຫອນແບບ ຫອນແບບແປກໆ ເພິ່ນວ່າ ຍິນສຽງໝາຫອນນະ ເພິ່ນກໍບໍ່ຫຼຽວຫຼັງເລີຍເພິ່ນວ່າ. ພໍດີຕອນນັ້ນພໍດີມືດໆ ອຶມຄຶມເນາະ ພໍດີຫຼຽວຫຼັງເພິ່ນແບບ ບໍ່ໄດ້ກ້າຫຼຽວຫຼັງ ເພິ່ນກໍພ້າວປຸບເມືອເລີຍເນາະ. ເມືອເຮືອນເພິ່ນກໍສັ່ນແຫຼະ ສັ່ນ ໝູ່ກໍສັ່ນ ຢ້ານເນາະ. ມາວັນນີ້ເພິ່ນກໍນອນກາງຄືນ ນອນກາງຄືນພໍດີຍິນສຽງອັນນັ້ນ ຍິນສຽງມີຄົນມາເຄາະປະຕູເນາະ. ເພິ່ນໄດ້ໄກ່ໂຕໜຶ່ງແລ້ວເດ້ ເພິ່ນໄດ້ໄກ່ໂຕໜຶ່ງແລ້ວ ໄກ່ປ່ານະ. ມາບັດນີ້ເພິ່ນກໍໄດ້ຍິນສຽງຄົນມາເຄາະປະຕູ ຕຶກໆໆໆເນາະ. ໃຜເນາະມາເຄາະ ເພິ່ນວ່າ. ແລ້ວເພິ່ນກໍຝັນເນາະ ບັດນີ້ຝັນວ່າມີຄົນຄົນໜຶ່ງມາຫາເພິ່ນວ່າ ມາຫາເພິ່ນ ເຈົ້າໄດ້ໄປອັນນັ້ນບໍ່ ເພິ່ນວ່າ. ມີຄົນຄົນໜຶ່ງ ເຈົ້າໄດ້ໄປລັກເອົາໄກ່ຂ້ອຍບໍ່? ມີຜູ້ໜຶ່ງມາຖາມເຂົາຝັນເນາະ. ມັນກໍວ່າ ບໍ່ ບໍ່ໄດ້ລັກ ກໍໄປຍິງເອົາ ມັນຕອບມາແນວນັ້ນ. ມີຜູ້ໜຶ່ງ ຍິງຜູ້ໜຶ່ງ ມີຄົນຜູ້ໜຶ່ງມາຫາເພິ່ນ ເພິ່ນວ່າ ມາຫາບ້ານ ໝໍນັ້ນຊີ້ບອກວ່າ ບ້ານຂ້ອຍ ເຮືອນຂ້ອຍຢູ່ນີ້ ໝໍຊີ້ທາງໄປປາສາດເລີຍເນາະ ທີ່ບ່ອນໄປປາສາດ ບອກຈຸດບ່ອນມັນໄປຍິງຫັ້ນແຫຼະ ໝໍນັ້ນບອກຫັ້ນນະ. ມີຄົນ ໄກ່ຂ້ອຍເສຍ ເພິ່ນວ່າ ໄກ່ຂ້ອຍເສຍ ມີຄົນມາລັກຍິງໄກ່ຂ້ອຍ ເພິ່ນວ່າ ຂ້ອຍນຳມັນບໍ່ທັນ ເພິ່ນວ່າ. ຄັນຜູ້ໃດອັນນັ້ນ ລັກຫັ້ນ ມັນໄປສົ່ງຄືນ ເພິ່ນວ່າ ສົ່ງຄືນ ຢາກໄປສົ່ງຄືນແລ້ວໃຫ້ ຢ່າໃຫ້ຈັບໄດ້ ເພິ່ນວ່າ ຫຼືວ່າອັນນັ້ນໄປ ຄັນຈັບກໍຮູ້ນະ ຄົນເອົານະ ຄັນ ມັນວ່າເນາະ. ຄັນວ່າອັນນັ້ນກະ ຫຼືວ່າໄປຂ້າກິນກໍໄດ້ ເພິ່ນວ່າ ກິນກັບ ໃຫ້ມັນກິນ ກິນນຳແດ່ນະ ກໍໄດ້ ມັນວ່າ. ຫຍັງກໍໄປລັກກິນ ບໍ່ໄດ້ເຂົ້າໄປ ກໍເຫັນຫຼາຍຄົນກໍໄປຢູ່ ເຂົາກໍຂໍ ມັນວ່າ ບໍ່ນັ້ນໄປແບບບໍ່ໄດ້ຮັບອະນຸຍາດ ມັນວ່ານະ. ບໍ່ ຜີຕົວນັ້ນບອກ ມັນວ່າຕື່ນຂຶ້ນມາມັນບໍ່ກ້າກິນໄກ່ຕົວນັ້ນເນາະ. ມັນກໍເລີຍເຮັດເປັນອາຫານ ຕັ້ງພາເຂົ້າໄປໃຫ້ ເປັນຖວາຍໃຫ້ຄູບາເນາະ. ເພິ່ນກໍອາບນ້ຳລົດ ແລ້ວເພິ່ນກໍບໍ່ກ້າໄປບ່ອນຈຸດນັ້ນເລີຍເນາະ ແລ້ວກໍມິດເລີຍເນາະ. ອັນນີ້ເປັນຄວາມເຊື່ອສ່ວນບຸກຄົນເນາະ ຄວນໃຊ້ວິຈາລະນະຍານໃນການຮັບຊົມ ແລະກໍໃນການຮັບຟັງເນາະ. ອັນນີ້ເປັນໝູ່ຂອງຂ້ອຍ ໝູ່ຂອງຂ້ອຍເອງແຫຼະ ຊື່ເບິ້ນເນາະ ເບິ້ນ. ອັນນີ້ໝູ່ແທ້ໆເນາະ ເປັນຜູ້ເລົ່າໃຫ້ຟັງ. ທຳອິດເພິ່ນກະໄດ້ໄກ່ມາ ເພິ່ນກະເອີ້ນຂ້ອຍ ແລ້ວໂທຫາຂ້ອຍເນາະ ເອົາໄກ່ ເອົາໄກ່ ຕົ້ມໄກ່ ເພິ່ນວ່າ. ແຕ່ບັດນີ້ມາ ບັດນີ້ເພິ່ນວ່າຍິນສຽງຫຼອນໆ ມີສຽງຄົນໄຫ້ຢູ່ຫັ້ນ ແລ້ວກະມີ ຖືກຜີຫຼອກ ເພິ່ນວ່າເນາະ. ມັນກໍເລີຍເລົ່າໃຫ້ຟັງ. ມາບັດນີ້ມັນກໍນອນເນາະ ຕຶ ຂ້ອຍກໍເລີຍບໍ່ໄດ້ຂ້າ ບັດນີ້ຂ້ອຍບໍ່ໄດ້ຢູ່ບ້ານເດ້ ມັນກໍມີໂທບອກເນາະ. ບັດນີ້ມັນກໍບໍ່ໄດ້ກິນໄກ່ຕົວນັ້ນເນາະ ມັນມີຄົນກິນນຳມັນເດ້. ບັດຕື່ນມາມັນຝັນວ່າແນວນັ້ນ ມັນກໍເລີຍໄປໃຫ້ ຖວາຍໃຫ້ຄູບາຢູ່ວັດເນາະ ພີ່ນ້ອງເນາະ. ອັນນີ້ ເລື່ອງນີ້ກໍຈົບພຽງເທົ່ານີ້ ແລ້ວກໍຂໍຂອບໃຈ FC ເໝິດທຸກຜູ້ທຸກຄົນທີ່ຮັບຟັງ ແລ້ວກໍຂໍຂອບໃຈຫຼາຍໆເນາະ. ໄປໄດ້ເບິ່ງຄລິບນີ້ຮອດຈຸດນີ້ແລ້ວ ຂໍໃຫ້ຢູ່ດີມີແຮງເດີ ຂໍໃຫ້ສຸຂະພາບແຂງແຮງເຂັ້ມແຂງ ແລະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີໄດ໋. ຂໍໃຫ້ລ່ຳລວຍ ລ່ຳລວຍເງິນທອງເດີ ຂໍໃຫ້ເປັນມະຫາເສດຖີໂລດເດີ. ສາທຸ ສາທຸ ສາທຸເນາະ. ບາຍບາຍເນາະ ຄລິບນີ້ຈົບພຽງເທົ່ານີ້ພີ່ນ້ອງເອີຍ. ຄລິບໜ້າພົບກັນໃໝ່ ເພາະວ່າຊິ ຄລິບຕໍ່ໄປນີ້ກະຊິ ຈັກຊິໄດ້ເລົ່າໃຫ້ຟັງອີກບໍ່ເນາະ ຫຼືວ່າ ເພາະວ່າຊ່ວງນີ້ກະຄາວຽກຄາງານຫຼາຍ ແລ້ວກະຄາທຸລະຫຼາຍເນາະ ກະອາດຊິຖ່າຍແບບຄລິບ ທາງອື່ນເນາະ ເພາະວ່າບໍ່ມີເວລາແດ່ເນາະ. ເອົາ ບາຍບາຍພີ່ນ້ອງ ຂໍຂອບໃຈເໝິດສູ່ຜູ້ສູ່ຄົນເຮົາເນາະ.